ສະບາຍດີທ່ານຜູ້ຊົມ, ຂ້າພະເຈົ້າ ສາວະພາ ກິມມະນີວົງ. ຕໍ່ໄປເຊີນຮັບຊົມຂ່າວ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະເປີດປີທ່ອງທ່ຽວລາວປີ 2018 ພ້ອມກັບພິທີເປີດບຸນນະມັດສະການພະທາດຫຼວງວຽງຈັນ ໃນວັນທີ 28 ຕຸລາ ປີ 2017 ນີ້ ໂດຍຈະໄດ້ເຊີນບັນດາແຂກທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມກິດຈະກຳດັ່ງກ່າວ ເພື່ອເປັນການສົ່ງເສີມ, ໂຄສະນາ ແລະ ດຶງດູດການທ່ອງທ່ຽວ. ໃນວັນທີ 12 ຕຸລາ ປີ 2017 ທີ່ນະຄອນຫຼວງວຽງຈັນ, ທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ, ປະທານຄະນະຮັບຜິດຊອບຊີ້ນຳລະດັບຊາດ ໃນການຈັດປີທ່ອງທ່ຽວລາວ 2018 ໄດ້ຖະແຫຼງຂ່າວຕໍ່ສື່ມວນຊົນ, ບັນດາທູຕານຸທູດ, ອົງການຈັດຕັ້ງສາກົນ ແລະ ຫົວໜ່ວຍທຸລະກິດຕ່າງໆ ໃຫ້ຮັບຊາບວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດປີທ່ອງທ່ຽວລາວມາແລ້ວສອງຄັ້ງ ຄື ປີ 1999 ຫາປີ 2000 ແລະ ປີ 2011 ຫາປີ 2012 ໂດຍເຫັນໄດ້ທ່າແຮງ ແລະ ຄວາມເປັນໄປໄດ້ໃນການພັດທະນາວຽກງານທ່ອງທ່ຽວ, ລັດຖະບານຈຶ່ງໄດ້ອະນຸມັດໃຫ້ຈັດປີທ່ອງທ່ຽວລາວ 2018 ຂຶ້ນ, ເຊິ່ງປະກອບມີກິດຈະກຳທັງພາຍໃນ ແລະ ຕ່າງປະເທດ ຄື ກິດຈະກຳສະເຫຼີມສະຫຼອງປີທ່ອງທ່ຽວຢູ່ບັນດາແຂວງທັງໝົດ 18 ກິດຈະກຳ ໃນບຸນປະເພນີຕ່າງໆຂອງບັນດາແຂວງໃນຂອບເຂດທົ່ວປະເທດ, ການເຄື່ອນໄຫວ ແລະ ກິດຈະກຳປິ່ນອ້ອມ ເປັນຕົ້ນ ການຈັດຂະບວນຄາລາວານລົດທ່ອງທ່ຽວ ຕາມເສັ້ນທາງແຫຼ່ງທ່ອງທ່ຽວບາງແຂວງທາງພາກເໜືອ ແລະ ພາກໃຕ້, ລາຍການຢ້ຽມຢາມແຫຼ່ງທ່ອງທ່ຽວສຳລັບສື່ມວນຊົນ ເພື່ອໂຄສະນາຜະລິດຕະພັນ ແລະ ແຫຼ່ງທ່ອງທ່ຽວອັນໂດດເດັ່ນຂອງລາວ, ກິດຈະກຳສະເຫຼີມສະຫຼອງວັນທ່ອງທ່ຽວໂລກ, ບຸນມະໂຫລານສິລະປະການສະແດງພື້ນເມືອງບັນດາເຜົ່າທົ່ວປະເທດ ໃນບຸນພະທາດຫຼວງວຽງຈັນ, ລາຍການທ່ອງທ່ຽວຂີ່ລົດຖີບອາຊຽນ, ການແຂ່ງຂັນລົດຈັກວິບາກ, ການແຂ່ງຂັນລົດໃຫຍ່ວິບາກ, ກິດຈະກຳປີນໜ້າຜາ ແລະ ອື່ນໆ. ສ່ວນລາຍການເຄື່ອນໄຫວ ແລະ ກິດຈະກຳປິ່ນອ້ອມຢູ່ຕ່າງປະເທດ ປະກອບມີ ຈັດງານວັນລາວໃນງານ ATF 2018 ຢູ່ຊຽງໃໝ່ ປະເທດໄທ, ຈັດງານຄັອກເທວ ITB Berlin 2018 ປະເທດເຢຍລະມັນ, ງານວາງສະແດງທ່ອງທ່ຽວສາກົນ SMT ຢູ່ປາຣີ ປະເທດຝຣັ່ງ, ຈັດງານວັນລາວທີ່ງານລາວເຟສຕິວໍລ ທີ່ໂຕກຽວ ປະເທດຍີ່ປຸ່ນ, ຈັດງານວັນລາວໃນງານ ITE HCM ຢູ່ສາທາລະນະລັດສັງຄົມນິຍົມຫວຽດນາມ ແລະ ງານວາງສະແດງທ່ອງທ່ຽວສາກົນ WTM ຢູ່ລອນດອນ ປະເທດອັງກິດ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມເຊື່ອໝັ້ນວ່າ ໃນການກະກຽມຈັດປີທ່ອງທ່ຽວລາວ 2018 ນີ້ ປາສະຈາກບໍ່ໄດ້ການຮ່ວມແຮງຮ່ວມໃຈ, ການຮ່ວມມື, ການປະກອບສ່ວນ ແລະ ສະໜັບສະໜູນເຊິ່ງກັນແລະກັນຂອງບັນດາຫົວໜ່ວຍທຸລະກິດ ຈາກພາກລັດ, ເອກະຊົນ ແລະ ບັນດາອົງການຈັດຕັ້ງຕ່າງໆ ເພື່ອເປັນເຈົ້າພາບໃນການຈັດງານດັ່ງກ່າວ ໃຫ້ບັນລຸຈຸດປະສົງ ແລະ ຄາດໝາຍທີ່ວາງໄວ້. ຈົບຂ່າວ. ສະບາຍດີ.